ດເຈ້ຍ ຕິດເທັບ ມີແຕ່ຊິພົ່ນສີໃສ່. ໂອເຄ ປະສົມສີ. ຈະລົງສີບາດນີ້. ໃສ່ເລີຍ ພໍລະ. ໂອເຄ ບາດນີ້ຈະໃສ່ອັນເຄລຍເນາະ ໃສ່ເຄລຍໂຄດ. ອັນນີ້ຮອບທີໜຶ່ງ ອັນນີ້ຮອບທີສອງນີ້ ເຮົາຈະຕ້ອງຄລີນມັນອີກກ່ອນ ເພາະວ່າເຮົາເຮັດຢູ່ນອກ ມັນຂີ້ຝຸ່ນມັນຈັບອີກ. ໂອເຄ. ງາມບໍ່? ແລ້ວລະເດ້ນີ້ ໃສ່ເຄລຍໂຄດຮຽບຮ້ອຍແລ້ວ. ບໍ່ໃຫ້ມັນແຫ້ງດີຫຼາຍ ໃຫ້ມັນແຫ້ງຈັກໜ້ອຍ ແລ້ວເຮົາຊິເອົາເຈ້ຍ ເອົາອັນເທັບທີ່ເຮົາຕິດຫັ້ນອອກ. ແລ້ວລະເດ້ນີ້ ເຫັນບໍ່? It's done. ປະຕູຕົວນີ້. And over here. Bumper. ເບື້ອງນີ້ນີ້ fender ກັບ door.